ະມາອະທິບາຍກ່ຽວກັບເງິນສີ່ຫ້ອງເນາະ, ສຳລັບເງິນແຕ່ລະຫ້ອງໃຫ້ເຂົ້າໃຈເນາະ. ສຳລັບຫ້ອງທຳອິດເນາະ ຈະມີໜ້າຕ່າງແບບນີ້ເນາະ, V point T point C point ແລ້ວກໍແພັກເກັດເນາະ. ສຳລັບເງິນ V point ຢູ່ໃນຫ້ອງບ່ອນສີຂຽວເນາະ, ຫ້ອງ V point ໝາຍເຖິງຫ້ອງເງິນສົດເນາະ, ເງິນສົດ. ກໍລະນີເຮົາໂອນເງິນເຂົ້າໃນບັນຊີຂອງບໍລິສັດເນາະ, ມັນຈະເຂົ້າໃນຫ້ອງ V point ທັນທີ ເປັນຫ້ອງເງິນສົດເນາະ. ສຳລັບຫ້ອງ V point ເຮົາຢາກອັບເກຣດ ຫຼືວ່າເຮົາຢາກເຕີມເງິນ ເຮົາຕ້ອງໂອນເງິນເຂົ້າເນາະ. ທຳອິດມັນຈະເຂົ້າຫ້ອງ V point ກ່ອນ. ອັນນີ້ຄືຫ້ອງເງິນສົດເນາະ, ຫ້ອງ V point. ແລ້ວຕໍ່ໄປຫ້ອງຕົວລຸ່ມເນາະ, ຫ້ອງ T point ເນາະ, ບ່ອນສີຟ້າເນາະ. ຫ້ອງ T point ໝາຍເຖິງຫ້ອງເງິນເຕີມ, ໝາຍເຖິງຫ້ອງເງິນເຕີມໂດຍສະເພາະເນາະ. ກໍລະນີເຮົາຢາກເຕີມເງິນເນາະ, ເຮົາຕ້ອງປ່ຽນເປັນເງິນເຕີມແລ້ວຈຶ່ງເຕີມໄດ້ເນາະ. ສຳລັບຫ້ອງທີສອງນີ້ເປັນຫ້ອງ T point ເປັນຫ້ອງເງິນເຕີມ, ຫ້ອງເງິນເຕີມໂດຍສະເພາະເນາະ. ແລ້ວຕໍ່ໄປຫ້ອງ C point, ຫ້ອງ C point ບ່ອນສີສົ້ມເນາະ ເປັນຫ້ອງທີ່ໄດ້ຈາກການປົດລັອກເນາະ, ມັນຈະເຂົ້າໃນຫ້ອງ C point ຈຳນວນໜຶ່ງ ແລ້ວເຂົ້າຫ້ອງ V point ຈຳນວນໜຶ່ງ. ຫ້ອງ C point ສາມາດທີ່ຈະໄປຈ່າຍຄ່າອາຫານ, ຄ່າກາເຟ, ຄ່າອາຫານຕ່າງໆໄດ້ຕາມຮ້ານຄ້າເນາະ. ແລ້ວຕໍ່ໄປເນາະ ເປັນຫ້ອງແພັກເກັດເນາະ, ຫ້ອງສີແດງເນາະ, ເຊິ່ງເປັນເງິນທີ່ໄວ້ບຳລຸງຮັກສາໃຫ້ຄົນໃໝ່ ຫຼືວ່າເອົາໄວ້ປົດລັອກໃຫ້ຄົນໃໝ່ເນາະ. ສຳລັບເງິນສີແດງຫ້ອງແພັກເກັດເນາະ ເປັນເງິນແພັກເກັດ. ໂອເຄ ອັນນີ້ຄືເງິນສີ່ຫ້ອງເນາະ, ສຳລັບຄວາມໝາຍຂອງເງິນແຕ່ລະຫ້ອງເນາະ. V point ໝາຍເຖິງເງິນສົດ, T point ໝາຍເຖິງເງິນເຕີມ, C point ໝາຍເຖິງເງິນຄ່າຊຳລະສະສາງ, ຄ່າອາຫານ, ຄ່າຫຍັງຕ່າງໆເນາະ. ແພັກເກັດຫ້ອງສີແດງເປັນເງິນປົດລັອກເນາະ. ອັນນີ້ຄືເມນູຂອງເງິນແຕ່ລະຫ້ອງເນາະ.